ຢຸດມື້ນີ້ກໍບໍ່ຮູ້ວ່າຈະໄປທາງໃດ. ໄປໃສມື້ນີ້ເຮົາສອງຄົນ? ຍັງບໍ່ຮູ້ ຍັງບໍ່ຮູ້ເລີຍ. ເບິ່ງຍາມມື້ເຊົ້າ ຊີວິດໃນເມືອງພີ່ນ້ອງ ລົດເປັນບັນເປັນບັນ. ຮັລໂຫຼ ສະບາຍດີ ສະຫວັດດີຄັບ. ມື້ນີ້ກະເປັນມື້ຢຸດງານເນາະ ກຳລັງຊິຍ່າງໄປຕະຫຼາດ ໄປຫາຊື້ກັບເຂົ້າມາກິນນີ້. ໜັກບໍ່? ບໍ່ ໄດ້ຢູ່ ໄດ້ຢູ່. ຫິ້ວນ້ຳໄປຫົດມະລະກໍ. ອູ້ ທາງໜ້າພຸ້ນ ຍັງບໍ່ມີວີ່ແວວຊິເປັນໝາກດອກ ມະລະກໍກໍໄດ້. ເຈົ້າວ່າເປັນຕົວຜູ້ຈ້ະ ເຈົ້າວ່າເປັນຕົວຜູ້ຈັກພີ່ນ້ອງເອີຍ ຍັງບໍ່ເປັນໝາກເປັນຫຍັງຊ້ຳ. ໂອ້ ແດດ ແດດ. ແຕ່ລະມື້ກະຊິ ຫິ້ວນ້ຳໄປຫົດບໍ່? ຫິ້ວນ້ຳໄປຫົດ. ໃຫຍ່ເຕີບແລ້ວ ແຕ່ວ່າຍັງບໍ່ມີວີ່ແວວຊິເປັນໝາກ. ໃຊ່ລະ. ຮອດແລ້ວບາດ ມະລະກໍນ້ຳຄອງນີ້ບໍ່ຫົດ. ນີ້ ມັນໜ້າແລ້ງອະເນາະ ມັນກະບໍ່ຄ່ອຍອັນນັ້ນປານໃດ. ຄັນໜ້າຝົນນີ້ຄືຊິເປັນໝາກໄວຢູ່. ຈັກແຫຼະ ແຕ່ວ່າຕົ້ນນະງາມ ຊາເຕ້ຍຂຶ້ນຕົ້ນ ທີ່ພຽງຄໍແລ້ວ. ສ່ວນຕົ້ນນີ້ບໍ່ຄ່ອຍປານໃດ ມັນຍັງບໍ່ໃຫຍ່ ຍັງບໍ່ໃຫຍ່ເຕັມທີ່ເນາະ. ນີ້ພີ່ນ້ອງ ປູກໄວ້ຫາໄດ້ກິນເນາະ ແລ້ວກະ ມັນຄືຊິຕາຍແທ້ນີ້. ຄົນເດີນຜ່ານມາກະອາດຈະແບບ ບໍ່ຕາຍດອກ ມັນເປັນນ້ຳຮຸ່ງໜ້າແລ້ງ. ອໍ ແລ້ວຕົ້ນຫາງາມ ຕົ້ນນະ. ຢຸດມື້ນີ້ກະບໍ່ຮູ້ວ່າຈະໄປທາງໃດ. ໄປໃສມື້ນີ້ເຮົາສອງຄົນ? ຍັງບໍ່ຮູ້ ຍັງບໍ່ຮູ້ເລີຍ. ຢູ່ໃນຫ້ອງ ຊິບໍ່ຮອດ ທີ່ກໍຊິໄປຫາຕາກແອບໍ່. ໄປຫາໃກ້ໆນີ້ບໍ່? ທາງເບິ່ງ ບໍ່ຮູ້ຊິໄປໃສ. ອ້າວ ມັນອີຫຍັງກໍ ມັນຄືຕາເວັນຂຶ້ນໄວ. ສົງການກໍຈະໄປທ່ຽວໄທເນາະ. ຮະ? ສົງການໄປທ່ຽວ ສົງການນີ້ງຽບເບິດ. ຖະໜົນໂລ່ງເບິດ. ຕັ້ງແຕ່ປີນີ້ ບໍ່ຮູ້ວ່າປີນີ້ຊິເປັນຈັ່ງໃດ ແຕ່ປີທີ່ແລ້ວຖະໜົນງຽບເບິດ. ນ້ຳມັນກໍແພງເນາະ. ມັນກໍແພງປີນີ້ ແຕ່ຄົນກັບບ້ານຫຼາຍເດ້. ບໍ່ ຄົນລາວກັບບ້ານຫຼາຍແຫຼະ. ໂອ້ ຄົນລາວກັບເດ້. ອ້າວ ບາງຄົນເຂົາເຈົ້າກໍຢຸດງານເປັນເຄິ່ງເດືອນໄປຊີ້ນະ. ຮອດວັນທີ 15 16 ຜູ້ເຂົາເຈົ້າເປີດ ແຕ່ບາງຄົນກໍອາດຈະແບບຢຸດບໍ່ຫຼາຍ. ໄກຢູ່. ເສືອ ສົມມຸດ ເສືອດັກ ຍັງບໍ່ໄດ້ອຸ່ນເຂົ້າໄດ້ ບໍ່? ບໍ່ໄດ້ອຸ່ນ. ກິນເບິດບໍ່? ກໍບໍ່ກິນນ້ຳມັນ ບູດເດ້. ບໍ່ ຊິໄປກິນກ໋ວຍຕຽວ. ໂອເຄ. ເບິ່ງຍາມມື້ເຊົ້າ ຊີວິດໃນເມືອງພີ່ນ້ອງ ລົດເປັນບັນເປັນບັນ. ນີ້ກໍວັນຢຸດເນາະ ມາຫາຊື້ແນວຢູ່ແນວກິນ. ມີຕະຫຼາດ ມີຕະຫຼາດເຊົ້າ. ມາ ກໍບໍ່ໄດ້ຊື້ຫຍັງຫຼາຍ ເພາະວ່າຊິໄປຂ້າງນອກຢູ່ເນາະ ໄປຫາຍ່າງຫຼິ້ນຢູ່ຂ້າງນອກກ່ອນ ເລີຍວ່າວັນຢຸດກະຊື້ສ່ຳນີ້ແຫຼະ. ດຽວມະນຸດເມຍເພິ່ນກໍຊິໄປກິນກ໋ວຍຕຽວເຮືອເພິ່ນນະ ຢູ່ໜ້າປາກຊອຍ. ບໍ່ເຂົ້າເຊເວັ່ນບໍ່? ໄປ ຄັນບໍ່ເຂົ້າ ຊື້ຫຍັງເຊເວັ່ນ? ກຳລັງຈະໄດ້ນີ້ ກຳລັງຊິເຂົ້າ. ບໍ່ເຂົ້າ ກັບມາຮອດຮ້ານກ໋ວຍຕຽວເຮືອ ແມ່ຄ້າບອກວ່າຍັງບໍ່ແລ້ວ ກ່ຽວກະທຽມຢູ່ ນັ່ງລໍແປັບໜຶ່ງ ລໍກ໋ວຍຕຽວເຮືອແປັບໜຶ່ງ. ໃສ່ຖົງບໍ່? ໃສ່ຖົງຫຼືວ່າກິນນີ້? ໃສ່ຖົງ ໃສ່ຖົງກັບບ້ານ ໃສ່ຖົງໄປກິນຢູ່ຫ້ອງ. ກ໋ວຍຕຽວແລ້ວແລ້ວພີ່ນ້ອງ ໄດ້ກ໋ວຍຕຽວແລ້ວ ກັບບ້ານຄົບແລ້ວບັດນີ້ ຄົບແລ້ວບໍ່? ໄດ້ກ໋ວຍຕຽວແລ້ວກະນ້ຳແຂງ. ມື້ນີ້ກໍຄືຊິຮ້ອນຢູ່ດອກພີ່ນ້ອງເອີຍ ນີ້ຮະ ເພາະວ່າຍາມຮ້ອນ ຮ້ອນ ຮ້ອນເນາະ. ແຕ່ວ່າມື້ນີ້ ຊຶ່ງວ່າເຮົາກໍຊິໄປຫານັ່ງຫຼິ້ນຢູ່ຫ້າງນີ້ ເຊັນທັນອີສວິວໃກ້ໆນີ້ເນາະ ຕ້ອງລຽບດ່ວນນີ້ ເພາະວ່າຢູ່ຫ້ອງມັນໜ້າຈະຮ້ອນຫັ້ນນະ. ໄປນັ່ງຫຼິ້ນປະມານແບບວ່າ 4-5 ໂມງ 3-4 ໂມງຈັ່ງຊິພາກັນແບບວ່າກັບວ່າຊີ້ນະ. ໄປອີສວິວ ມັນຮ້ອນ. ໄປໃສຊັ້ນນະ? ຍັງບໍ່ຮູ້ຫຍັງນະ. ເອົ້າ ຕົວເອງວ່າວັນຢຸດໄປຫາກິນໄອຕິມເຢັນບໍ່? ເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນບໍ່? ໄປກ່ອນ ບາງທີກໍອາດຈະໄປ ບາງທີກໍອາດຈະບໍ່ໄປ. ເບິ່ງກ່ອນເນາະ ແຕ່ຮ້ອນເດ້ ເບິ່ງກໍຮູ້ວ່າມັນຮ້ອນ ສະພາບອາກາດຮ້ອນ ຮ້ອນ ນ້ຳຮ້ອນນະເນາະ. ຫຼືວ່າເຂົາບໍ່ໄດ້ມາບໍ່? ຮະ? ບໍ່ໄດ້ເນາະ. ຮ້ອນມັນກໍຮ້ອນຕົວະ ດຽວກໍໜ້າຝົນແລ້ວ ໜ້າຝົນກໍຝົນຕົກທຸກມື້ອີກ ເອົາອີກ ຍາກອີກ. ໜັກ ໄປ ຂຶ້ນໄປຫາກິນເຂົ້າບາດນີ້. ຫຼັງຈາກທີ່ກັບມາຈາກຊື້ກັບເຂົ້າ ຮ້ອນພີ່ນ້ອງ ກໍເລີຍອາບນ້ຳ ອາບນ້ຳແລ້ວກໍປ່ຽນຊຸດເປັນຫຍັງມາ ມານັ່ງກິນເຂົ້າ ມາກິນເຂົ້ານຳກັນ. ມື້ນີ້ກໍເປັນມື້ຢຸດເນາະ ກໍເລີຍອອກໄປຫາຊື້ກັບເຂົ້າມາກິນ ຊື້ກ໋ວຍຕຽວເຮືອມາກິນ ນີ້. ແຊບ ແຊບ ແຊບ. ແຊບບໍ່? ແຊບ ເດີ ກິນເຂົ້າເດີ. ວັນຢຸດກໍບໍ່ຮູ້ວ່າກິນອີ່ຫຍັງ ຕອນແລກກັບເຂົ້າ ກິນເທົ່ານີ້ພີ່ນ້ອງ ບໍ່ກິນຫຍັງຫຼາຍ ເພາະວ່າບໍ່ເຮັດງານເນາະ. ໃນຍຸກສະໄໝນີ້ ອັນໃດປະຢັດໄດ້ກໍຕ້ອງປະຢັດ. ຍຸກສະໄໝແບບວ່າເຂົ້າຍາກໝາກແພງ ມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍ ບໍ່ມີກໍບໍ່ໄດ້ກິນ. ມີຫຍັງຖືກ? ບໍ່ມີຫຍັງ ມີຢ່າງດຽວຖືກ ຄືເມຍຖືກ. ໃສ່ແດ່ໄດ້ບໍ່? ເອີ ເອົາຫຍັງ? ຜັກນີ້ ຜັກ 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 ອັນນີ້ເຈົ້າຄືບໍ່ໃສ່ນະ? ຍັງບໍ່ຢາກ. ໂຫລະພາບໍ່ໃສ່ບໍ່? ບໍ່ທຸກຢ່າງ. ໂອ້ ບໍ່ມີກະປິເນາະ. ມານັ້ນພີ່ນ້ອງ ຕອນນີ້ກະຊິກິນເຂົ້າແລ້ວກະ ມື້ນີ້ຊິໄປທາງໃດດີ? ບໍ່ຮູ້ ບໍ່ຮູ້ໄປທາງໃດດີເນາະ. ດຽວກິນເຂົ້າແລ້ວຄ່ອຍວ່າກັນ ເພາະວ່າຢູ່ໃນຫ້ອງມັນກະຮ້ອນໆ ໄປຊີ້ນະ. ບໍ່ຮູ້ວ່າຊິຢູ່ໄດ້ບໍ່ ເພາະວ່າມັນຢູ່ຂ້າງບົນ ຊັ້ນສຸດເລີຍນະ ມັນກໍເລີຍຮ້ອນພີ່ນ້ອງເນາະ. ຄລິບນີ້ເຮົາກະຊິໄດ້ປິດຄລິບແລ້ວເນາະ. ຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ເນາະ ທີ່ເຂົ້າມາຕິດຕາມ ແລ້ວກໍເຂົ້າມາໃຫ້ກຳລັງໃຈ. ໄວ້ພໍ້ກັນຄລິບໜ້າເດີ. ໄປແລ້ວ ຄລິບນີ້ ບາຍບາຍ ສະບາຍດີ ສະຫວັດດີຄັບຜົມ.